ໃນຕອນເຊົ້າວັນທີ 4 ຕຸລາ 2025 ທີ່ສູນຝຶກອົບຮົມດ້ານຊົນລະປະທານຮ່ວມມືລາວ ສ ເກົາຫຼີ ໄດ້ມີພິທີປິດຊຸດຝຶກອົບຮົມຄັ້ງທີ 20 ພາຍໃຕ້ການເປັນປະທານຮ່ວມຂອງທ່ານ ອຸລະພອນ ອ່ອງແກ້ວ ຮອງຫົວໜ້າກົມຊົນລະປະທານ, ທ່ານ ຄິມ ຊູຈົງ ຊ່ຽວຊານປະຈຳໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ ສ ເກົາຫຼີ ດ້ານຊົນລະປະທານ ຜູ້ຕາງໜ້າ KRC, ມີຫົວໜ້າສູນ, ຮອງຫົວໜ້າສູນ, ອາຈານວິທະຍາກອນ, ຄະນະຮັບຜິດຊອບຈັດຝຶກອົບຮົມ, ຕາງໜ້າຄະນະປະສານງານຮັບຜິດຊອບຈັດຝຶກອົບຮົມ, ແຂກຖືກເຊີນ ແລະ ສຳມະນາກອນ 30 ທ່ານເຂົ້າຮ່ວມ. ໃນພິທີ, ທ່ານນາງ ບົວວິນ ມັງນໍເມກ ຫົວໜ້າສູນພັດທະນາຊົນລະປະທານຮ່ວມມືລາວ ສ ເກົາຫຼີ ໄດ້ລາຍງານຫຍໍ້ກ່ຽວກັບການຝຶກອົບຮົມ, ໄດ້ໃຫ້ຮູ້ວ່າ ການຈັດຕັ້ງປະຕິບັດການຝຶກອົບຮົມໃນຄັ້ງນີ້ ດຳເນີນໄປເປັນເວລາ 5 ວັນ, ແຕ່ວັນທີ 29 ກັນຍາ 2025 ຫາ 3 ຕຸລາ. ມີຜູ້ເຂົ້າຮ່ວມທັງໝົດ 30 ທ່ານ, ຍິງເກົ້າທ່ານ, ເຊິ່ງມາຈາກກົມສົ່ງເສີມກະສິກຳ ແລະ ສະຫະກອນ, ກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ມະຫາວິທະຍາໄລແຫ່ງຊາດ, ພາກວິຊາວາງແຜນພັດທະນາ ແລະ ສິ່ງແວດລ້ອມ, ສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວ ສ ເກົາຫຼີ, ສູນບໍລິການຊົນລະກະເສດ ນ້ຳຫຸມນ້ຳຊ່ວງ, ສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນຫ້ວຍຊົ່ວ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໄຊເສດຖາ, ເມືອງໄຊທານີ, ເມືອງສີໂຄດຕະບອງ, ຂະແໜງສົ່ງເສີມກະສິກຳ ແລະ ສະຫະກອນນະຄອນຫຼວງວຽງຈັນ, ຂະແໜງພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ. ການຝຶກອົບຮົມຄັ້ງນີ້ປະກອບມີສີ່ວິຊາຄື ວິຊາການປ່ຽນແປງດິນຟ້າອາກາດ, ວິຊາພັດທະນາຊົນນະບົດ, ວິຊາເຕັກໂນໂລຊີກະສິກຳ, ວິຊາການບໍລິຫານຈັດການນ້ຳກະສິກຳ. ໃນຕອນທ້າຍຂອງພິທີ, ທ່ານປະທານໄດ້ໃຫ້ກຽດມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ສຳເລັດການຝຶກອົບຮົມໃນຄັ້ງນີ້ດ້ວຍ.